າະ. ໂອ້ ຮ້ອນແທ້ນີ້ ຮ້ອນແດດດີພີ່ນ້ອງເອີຍ. ອັນນ່າ ພໍດີມີທັງພໍ່ຊາດພີ່ນ້ອງເອີຍເນາະ ທັງພໍ່ຊາດຈາກຝັ່ງໄທເດີ ນ້ອງນ້ອຍ. ແຕ່ຂອງລາວບໍ່ຫຼາຍດອກ 1000. ໂດຍ. ເອົາມາມື້ວານນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເດີ. ໂດຍ. ເພິ່ນຝາກມາສົມທົບຫ້ອງນ້ຳນ້ອງນ້ອຍພີ່ນ້ອງເອີຍເນາະ 1000 ບາດ ຄ່າສ້າງວ່າຊັ້ນເນາະ. ມີແຕ່ວ່າທາງໝໍຍາວເອງເນາະພີ່ນ້ອງເອີຍ ສຳລັບເຂດນ້ອງນ້ອຍຕອນນີ້ ເລື່ອງຫ້ອງນ້ຳຫ້ອງໃນນີ້ ໝໍຍາວຄິດວ່າພໍລະພີ່ນ້ອງເອີຍເນາະ ຄິດວ່າພໍລະ. ຖ້າວ່າພໍ່ແມ່ພີ່ນ້ອງຢາກອັນນັ້ນ ກໍແມ່ນເລື່ອງລົດເລື່ອງລາງນ້ອງເພິ່ນແຫຼະຕອນນີ້ເດີພີ່ນ້ອງເອີຍ. ແຈ້ງກັນ ສາມາດສົມທົບມາຫ້ອງນ້ຳນີ້ ມີແຕ່ວ່າພໍກ່ອນພີ່ນ້ອງເອີຍເນາະ. ນອກຈາກວ່າລົດລາງນ້ອງເພິ່ນ ຄວາມຝັນຂອງນ້ອງເພິ່ນແຫຼະ ກໍມາຢາກຕໍ່ເຕີມຄວາມຝັນໃຫ້ນ້ອງເພິ່ນກະໄດ້ຄືກັນພີ່ນ້ອງເອີຍເນາະ. ເອົາ ບໍ່ຍາກ. ຂອບຄຸນ ຂອບຄຸນພໍ່ຊາດ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍ ໆ. ໂດຍ. ສາທຸ ສາທຸເນາະ. ສາທຸ. ເອົາ ທາງໝໍຍາວເອງກໍຕ້ອງຂໍຂອບຄຸນຂອບຄຸນທາງພໍ່ຊາດຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈຝາກເງິນມາໃຫ້ທາງນ້ອງນ້ອຍ ສົມທົບຫ້ອງນ້ຳຫ້ອງໃນ 1000 ບາດພີ່ນ້ອງເອີຍ. ແຕ່ວ່າຕອນນີ້ຖືວ່າພໍແລ້ວ ເລື່ອງຫ້ອງນ້ຳຫ້ອງໃນເນາະ ກໍມີແຕ່ຖ້າຢາກເຊັດຢາກຊ່ອຍນ້ອງເພິ່ນກໍ ຈົບຈາກຫ້ອງນ້ຳຫ້ອງໃນ ເຫຼືອຈາກຫ້ອງນ້ຳຫ້ອງໃນແລ້ວ ເຮົາມາໄລ່ເບິ່ງເງິນວ່າເຫຼືອເທົ່າໃດເນາະ ແລ້ວຊິຊື້ຫຍັງໃຫ້ນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍ. ເອົາ ຂອບຄຸນຂອບຄຸນທາງພໍ່ຊາດເດີ ຂໍໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງເນາະ ລ່ຳໆລວຍໆ ເບິດຄູ່ສູ່ສູ່ຄົນ ທັງພໍ່ຊາດ ແລະ ຄອບຄົວຂອງພໍ່ຊາດເດີເນາະ. ຂອບອົກຂອບໃຈ FC ເບິດຄູ່ສູ່ສູ່ຄົນນັ້ນແຫຼະ ທີ່ເຂົ້າມາຕິດຕາມຮັບຊົມ ທີ່ເປັນກຳລັງໃຈໃຫ້ທາງຄອບຄົວນ້ອງນ້ອຍ. ຂອບຄຸນຂອບຄຸນທີ່ເຂົ້າມາຕິດຕາມຮັບຊົມທາງຊ່ອງຢູທູບນ້ອຍໆຂອງໝໍຍາວ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ ສະບາຍດີ ແຊນແນວ ພີ່ນ້ອງເອີຍ. ຄືແຫ້ງແທ້ນ້ອຍ ຍາມນ້ຳຫົດດີກວ່າ. ຍັງແດດ. ເອົາ ຫົດໂລດ. ຍັງແດດຢູ່. ຫົດໂລດ. ແລ້ວລະວ່າຊິຫົດຊ່ອຍ ລະວ່າຊິຍ້ອມຊ່ອຍ. ເຂົ້າໄປແມ່ ໄປແມ່. ຮະ? ເຈົ້າມີເງິນໃຊ້ເທົ່າໃດດຽວນີ້? ມີຢູ່. ພໍໄດ້ມີໃຊ້ຢູ່ບໍ່? ມີຢູ່. ຮະ? ມີ. ພໍມີໃຊ້ຢູ່ເນາະ. ໂດຍ. ມີເທົ່າໃດ? ພໍມີໃຊ້ຢູ່. ມັນຫາວ່ານີ້ ບ່າວລີເອົາໃຫ້ໃຊ້ກະ 200,000. ເອົາກັບເດ້ ຊື້ສົ່ງນີ້ເດ້ ຊື້ສົ່ງເສື້ອ. ສົ່ງເຈົ້າບໍ່? ໂດຍ. ເຈົ້າ ສົ່ງເຈົ້າຊື້ໃສ່ບໍ່? ຕົກລົງກັນວ່າຂາເຈົ້າສັ້ນ ຫຼື ສົ່ງມັນຍາວ? ສົ່ງຍາວ. ບໍ່ ຄືບໍ່ວ່າຂາເຈົ້າສັ້ນ? ບໍ່ ຂາເຮົາບໍ່ໄດ້ສັ້ນໃດ໋. ບໍ່ ສົ່ງນະເຮັດມາມາດຕະຖານແລ້ວ. ບໍ່ມີ ບໍ່ມີ ມີແຕ່ຂາສົ່ງນີ້ແຫຼະຍາວ. ພໍ່ຕູ້ແມ່ຕູ້ໄປໃສມື້ນີ້? ພໍ່ໄປໂຮງຮຽນໄປຊື້ຢາ. ແມ່ນເດ້? ຈັກໄປໃສຢາຫຍັງແຕ່ລະມື້ບໍ່ເຫັນເນາະພີ່ນ້ອງເອີຍ. ເອົາ ຫົດ ຫົດ ຫົດ. ງາມດີຜັກສະລະແໜ່ລາວນີ້ກະເນາະ ພີ່ນ້ອງເອີຍ. ຜັກສະລະແໜ່ ຜັກສະລະແໜ່ງາມໆ ແຮງເລັດແຮງແຕກ ແຮງເລັດແຮງແຕກໄດ໋ສະລະແໜ່ນະ. ໂດຍ. ໂອ້ ໂຕອ້ວນຂຶ້ນບໍ່? ບໍ່. ຊ່ຳນີ້ບໍ່? ໂດຍ. ບໍ່ ໂຕ ລາວວ່າໂຕເວັງຂຶ້ນ. ບໍ່ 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 ບໍ່ໄດ້ອ້ວນນະ. ໂຕເວັງຂຶ້ນ ອັນ ກິນກັນໜ້ອຍໆ ກິນຫຼາຍເນາະ. ຮັບ ຈັກຊິແມ່ນມີຜັກຫຍັງແດ່ພີ່ນ້ອງເອີຍເນາະ. ນີ້ ເພິ່ນຊື້ຜັກສະຫຼັດ. ອັນນີ້ນ້ອງພັດໄຊຊື້ມາບໍ່ນີ້ນະ? ໂດຍ. ເທົ່າໃດນີ້ນະ? ລາວວ່າ 200,000. ປາດໂທ້ ຮ້ອຍດີເນາະ ກັນໄກ່ ດີແລ້ວ ມັນຊິໄດ້ກິນເດ້. ພໍ ພໍ ພໍ. ພໍລະ. ມີ FC ບອກບ່າວຍາວວ່າໃຫ້ອັນເຮັດອັນນີ້ໃຫ້ນ້ອງເພິ່ນຢູ່ພີ່ນ້ອງ ແຕ່ວ່າບ່າວຍາວເຮັດບໍ່ເປັນ. ເຮັດອັນໂຍກເປັນໄມ້ນະເນາະ. ໂອ້ ງາມເນາະ ບໍ່ໄດ້ໃສ່ຜຸຍບໍ່? ບໍ່. ໃສ່ຂີ້ຝຸ່ນຊື່ໆບໍ່? ໃສ່ຂີ້ງົວ. ໝາກຖົ່ວ ໝາກຜັກບົ້ງພີ່ນ້ອງເອີຍ. ເອີຍ ຈັກແມ່ນຜັກຫຍັງ? ຜັກກາດ. ຜັກຫອມນະ ເຈົ້າບໍ່ໄດ້ອັນນັ້ນບໍ່? ບໍ່ໄດ້ ໄດ້ຜັກຫອມ. ເຈົ້າບໍ່ໄດ້ປູກບໍ່? ມັນບໍ່ອອກ. ນີ້ເດ້ ຜັກຊີນີ້ເນາະ. ເອີຍ ໝາກຖົ່ວເຈົ້າຄືແຫ້ງແທ້? ນີ້ຜັກຫອມ ນີ້ຜັກຫອມ. ໄກ່ຊາ ໄກ່ບໍ່ຊາໃຫ້ເປັນ ຄົດເຊົ້າແລງເນາະ. ອັນນັ້ນໄກ່ຊາ. ອັນນີ້ບໍ່ສັ່ງຊື້ ອັນນີ້ມາຄຸມນະ. ໂດຍ. ດີແລ້ວ ດີແລ້ວ. ເອົາ ຫົດນາງນ້ອຍ ຫົດ ຫົດ. ວານນີ້ພາກັນໄປຕັກນ້ຳຢູ່ໃສ? ວານນີ້ກໍບໍ່ດີ. ຫົດໜອງ ຫົດບັກໂມ. ງາມດີ ຜັກກັນສະລະແໜ່ລາວນີ້ພີ່ນ້ອງ. ເຈົ້າບໍ່ຂະຫຍາຍອອກຫຼາຍໂລດ ພໍໄດ້ກິນ. ຄັບ. ຫົດທຸກມື້ພີ່ນ້ອງເອີຍ ຊ່ວງນີ້. ກົກມ່ວງໃຜເກາະໂຕນີ້? ໝາກນິວ. ໝາກນິວບໍ່? ບໍ່ໄດ້ກິນດີເດ້. ໂດຍ. ກົກມ່ວງຈາກເພິ່ນ ໂຕມັນແຫ້ງອະບໍ່ຫົດ ໂຕມັນຊຸ່ມບັດຫົດ. ຜັກບົ້ງ. ອໍ ຄືຊິມີຄົນເຂົ້າມາຫາຫຼາຍແລ້ວມື້ນີ້ເນາະ. ຫຼາຍຢູ່. ຫຼາຍຢູ່ບໍ່? ອັນນີ້ນີ້ແມ່ນຕົ້ນແປ້ງນົວ ພີ່ນ້ອງເອີຍເນາະ. ເຮົາໄວ້ໃສ່ກິນແລ້ວ ຄ້າຍໆວ່າມັນຊິນົວບໍ່? ມັນຫວານ. ຫວານບໍ່? ໂດຍ. ເຮົາໜຶ້ງ ເຮົາຕົ້ມບໍ່? ເຮົາຕົ້ມ. ມາແຕ່ບ້ານ. ໂດຍ. ຕັດເອົາກິ່ງມັນເນາະ. ຮ້ອນແທ້ນີ້ ຮ້ອນແດດດີພີ່ນ້ອງເອີຍ. ແດດ ແດດ ແດດເນາະ. ເມື່ອຍບໍ່? ເມື່ອຍ ເມື່ອຍແລ້ວພັກຊະ. ກາງປີກະ ຍ່າງແລ້ວ ເຂົ້າມາເມື່ອຍແລ້ວ ໝູ່ລົດ ແດດ ບາງແນວໝູ່ວ່າເມື່ອຍ ພີ່ນ້ອງ ໄປ ອອກໄປ ໄປຫານັ່ງຢູ່ຮົ່ມ ຮອດ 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 ຮອດ. ແມ່ກໍບໍ່ຢູ່. ກິນເຂົ້າແລ້ວມື້ນີ້? ມີແຕ່ຂະໜົມ ມີແຕ່ຂະໜົມ. ໂອ້ ພັກຜ່ອນກ່ອນພີ່ນ້ອງເນາະ. ແມ່ນໝູເຈົ້າຕາຍແລ້ວບໍ່ນ້ອຍ? ເຈົ້າເຮັດແຈ່ວບັກຂາມບໍ່? ໂດຍ. ໂອ້ ຄັກເລີຍນີ້. ໃຜແຕ່ງ ເຈົ້າບໍ່? ໂດຍ. ເບິ່ງ ເບິ່ງ ເບິ່ງ. ບໍ່ແຊບ. ບໍ່ແຊບ? ໂດຍ. ເຮັດຈັ່ງໃດຄືບໍ່ແຊບ? ບໍ່. ໃສ່ນ້ຳຕານອີກ? ຫຼາຍຢູ່ ມັນເຜັດໆ. ບໍ່ຫວານ. ຈ້າງເກືອບໍ່? ຈັ່ງຫວະ. ໂອ້ ພໍ ພໍ. ດຽວວ່າຊິໄປກິນເນາະ. ໄປ. ຄົນ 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 ປະມັນນີ້ແຫຼະ ຈັ່ງໄປກໍໄດ້. ສະຫຼຸບແລ້ວເນາະພີ່ນ້ອງເອີຍ ຫ້ອງນ້ຳຫ້ອງໃນນ້ອງເພິ່ນກໍແມ່ນເກືອບບໍ່ພໍ. ພໍແລ້ວ. ພໍແລ້ວ. ບ່າວນິວມາແຈ້ງຂ່າວກິນກະ 10,000. ໂອ້ 10,000 ເລີຍ. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍ. ດີລະ ດີລະເນາະ. ອ້າຍຈະມາລະ. ອ້າຍຜູ້ທີ່ໄປໄທແມ່ນບໍ່? ແມ່ນ. ຢູ່ໃສຊະຕອນນີ້? ຈັກໄປທາງໃດ. ມາທາງແລ້ວບໍ່ມື້ນີ້? ເພິ່ນເຂົ້າກ້ອງຢູ່ບໍ່? ບໍ່ ບໍ່ຫັນດອກ. ຮະ? ເຂົາເວົ້າບໍ່ຫັນນະ ໄປ ອາຍວ່າ. ແລ້ວບໍ່ຢູ່ ບໍ່ຢູ່ເລີຍບາດນີ້. ຫາຊີ້ ວ່າ ຫາຊີ້. ໂອ້ຍ ມາໄດ້ຈັກມື້ແລ້ວ? ມື້ວານ ມາວານ. ມີຄອບຄົວແລ້ວບໍ່ຜູ້ນັ້ນ? ຍັງບໍ່ມີ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນ. ຫຼໍ່ສ່ຳລາວບ່າວຢູ່ບໍ່? ລາວບ່າວອອກມາ. ຢູ່ໃຫ້ເປັນເດ້ ລາວບ່າວຫຼໍ່ກວ່າເນາະ. ເວົ້າງ່າຍຄື ອັນນ່າ ນ້ອງນິວມາແຈ້ງຂ່າວດີ. ໂດຍ. ງົບ 10,000 ບາດ. ໂດຍ. ໂອ້ ຖືວ່າກະຄົບແລ້ວຕົວະນີ້ເນາະ. ໂດຍ. ຄືວ່າ ອາຈານກະຄົບແລ້ວ. ເຫຼືອອີກບໍ່ຈັກ. ເຫຼືອ ຈັ່ງວ່າ ຖ້າເຫຼືອກະບໍ່ຍາກດອກພີ່ນ້ອງເອີຍເນາະ ເຫຼືອກະຍາກດອກ ກະແນມ ຫຼືເຮົາກໍໄປເຮັດແນວອື່ນຫັ້ນແຫຼະພີ່ນ້ອງເອີຍເນາະ ຫຼືວ່າເອົາໄປຊື້ລົດຊື້ລາງເຈົ້າກໍໄດ້ເນາະ. ໂດຍ. ເປັນຫຍັງ ເອົາອີ່ຫຼີເດ້ພີ່ນ້ອງເອີຍ ຖ້າເຫຼືອຈາກເຮັດຫ້ອງນ້ຳນີ້ ເຫຼືອກໍໂຮມໄວ້ຊື້ລົດເດ້. ໂຮມໄວ້ ໃຈດີເພິ່ນ ອີຫຍັງ ຖ້າວ່າເພິ່ນ ຜູ້ໃຫຍ່ໃຈດີເພິ່ນຢາກຊື້ລົດໃຫ້ ຢາກເຮັດຢາກຊ່ອຍນ້ອງເພິ່ນກໍມີພີ່ນ້ອງເນາະ ຜູ້ເລັກຜູ້ນ້ອຍ ບາງເທື່ອຜູ້ເພິ່ນຢາກຊ່ອຍຢູ່ ແຕ່ວ່າບາງທ່ານເພິ່ນກະມີບໍ່ຫຼາຍຫັ້ນນະພີ່ນ້ອງເອີຍເນາະ. ໂດຍ. ແລະເພິ່ນກະຊ່ອຍໄດ້ສ່ຳທີ່ເພິ່ນຊ່ອຍ ບາງເທື່ອເພິ່ນກະຊ່ອຍບໍ່ໄດ້ແບບວ່າເປັນກ້ອນເປັນກຳເປັນຄັນໜຶ່ງບໍ່ໄດ້ເລີຍຫັ້ນນະພີ່ນ້ອງເອີຍເນາະ. ກໍຄືຈັ່ງຫ້ອງນ້ຳນີ້ແຫຼະ. ໂດຍ. ຄືງົບຫ້ອງນ້ຳນີ້ກໍໄດ້ລົດຄັນໜຶ່ງພຸ້ນເດ້ນີ້ພີ່ນ້ອງເອີຍເນາະ. ໂດຍ. 20,000 ປາຍພຸ້ນເດ້ 30,000 ພຸ້ນເດ້ນີ້ພີ່ນ້ອງເອີຍ 20,000 ປາຍໄປ. ໂດຍ. ພີ່ນ້ອງ ສຳລັບຫ້ອງນ້ຳນີ້ ກໍເກືອບວ່າລົດຄັນໜຶ່ງພຸ້ນເດ້ ຫ້ອງນ້ຳເຈົ້ານີ້ກໍໄດ້ເນາະ ລວມທັງໝົດທັງເບິດ ອັນນັ້ນອັນນີ້ກໍໄດ້ພີ່ນ້ອງເອີຍ. ແຕ່ກໍດີໃຈນຳແຫຼະເນາະ ກໍເບິ່ງກ່ອນວ່າມັນຊິເຫຼືອເທົ່າໃດ ຫຼັງຈາກເຮັດຈົບຫ້ອງນ້ຳຫ້ອງໃນ ຄຳເຫຼືອກໍດີພີ່ນ້ອງເອີຍ. ທາງຊ່ວງນ້ຳບໍ່ຍາວນີ້ກໍຍັງເຫຼືອບໍ່ຫຼາຍພີ່ນ້ອງເອີຍ ສ່ວນນ້ຳບໍ່ຍາວນີ້ກະພໍດີລະເນາະ ກະດີລະ ກະມີແຕ່ໃຫ້ທາງນ້ອງນິວຈັດການເລີຍບາດນີ້ພີ່ນ້ອງເອີຍເນາະ. ກະຖ້າຊ່າງເພິ່ນວ່າງມື້ໃດກະແມ່ນເອົາມາເຮັດໃຫ້ແລ້ວໃຫ້ທົ່ວ ແລ້ວກະສ່ວນເງິນນ້ອງເພິ່ນຊິເຫຼືອເທົ່າໃດ ແລ້ວເຮົາຊິເກັບໄປຊື້ອີ່ຫຍັງກະຈັ່ງວ່າກັນພີ່ນ້ອງເອີຍ. ກະຄືຫຼັກໆນ້ອງເພິ່ນຢາກໄດ້ລົດນັ້ນແຫຼະພີ່ນ້ອງເອີຍ ທາງນ້ອງນ້ອຍເນາະ. ກະຖ້າວ່າເວົ້າເລື່ອງເຮືອນເລື່ອງຊານກະຜັນມັນກະໃຫຍ່ເກີນນັ້ນແຫຼະພີ່ນ້ອງເອີຍເນາະ. ເຮັດເຮືອນເຮັດຊານຫຼັງໜຶ່ງບໍ່ແມ່ນເບິດເງິນນ້ອຍໆເດ້ພີ່ນ້ອງເອີຍ ບໍ່ແມ່ນວ່າຊິໄດ້ງ່າຍໆເດ້ເຮືອນຊານນີ້ເນາະ ເພາະວ່າງົບເຮືອນຊານມາກມະຫາສານເດ້ເນາະ. ສ່ວນລົດນີ້ກໍຖາມວ່າລາຄາແພງບໍ່ ກໍແພງຢູ່ ແຕ່ພີ່ນ້ອງເອີຍ ແຕ່ກໍບໍ່ຖືວ່າໜັກສ່ຳເຮືອນນະພີ່ນ້ອງ. ເຮືອນນີ້ ປາດໂທ້ ສຸດໆແຫຼະ ເຮັດເຮືອນນີ້ ເຮັດເຮືອນຫຼັງໜຶ່ງກວ່າຊິໄດ້ນີ້. ດີມົກດີໃຈນຳນ້ອງເພິ່ນຫຼາຍໆຫັ້ນແຫຼະເນາະ. ກະດີແລ້ວ ດີແລ້ວເນາະ. ອັນແມ່ຮູ້ແລ້ວບໍ່? ຍັງ. ເລື່ອງເງິນ 10,000 ຫັ້ນນະ. ໂດຍ. ແມ່ເຈົ້າຮູ້ຢູ່ບໍ່ວ່າ ຄືຊິບໍ່ຮູ້ດອກເນາະ ວ່າເງິນເທົ່ານັ້ນເງິນເທົ່ານີ້ເນາະ. ໂດຍ. ເພາະວ່າສ່ວນມາກທາງລາວບ່າວກໍມີແຕ່ມາແຈ້ງນຳເຈົ້າເນາະ ພີ່ນ້ອງເອີຍ. ເພາະວ່າທັງພໍ່ທັງແມ່ລາວກໍປ້ຳໆ ປຶບ ຢູ່ ແຕ່ວ່າລາວກະເວົ້າແບບຄວາມຈິງນະພີ່ນ້ອງ ລາວກໍຢາກປ້ຳໆ ເປີໆ ຫຼົງໆ ລືມໆ ແດ່. ໂດຍ. ຄືທັງພໍ່ນ້ອງນ້ອຍກໍບໍ່ ຄົນແບບບໍ່ແຂງແຮງຫັ້ນນະພີ່ນ້ອງເອີຍນະ. ມື້ນີ້ກໍຍ່າງໄປຊື້ຢາຢູ່ພຸ້ນ ຍ່າງໄປ. ໄປວ່າຕອນ 2 ໂມງເດ້. ລາວຕ້ອງກິນຢາຕະຫຼອດເນາະ. ຂໍເງິນນຳເຮົາເດ້ ເພິ່ນບໍ່ມີເງິນ. ໃຫ້ລາວເທົ່າໃດ? ອັນ 50,000 ຢ້ານເພິ່ນຈະກິນນ້ຳກິນໃນເດ້. ໃຫ້ 50,000. ມັນເຫຼືອແລ້ວກະເກັບໄວ້ແມ່ນຊື້ຢາເພິ່ນອີກ. ມັນເຫຼືອ. ຊື້ຕະຫຼອດ ທິດໜຶ່ງເທື່ອກະ ແລະ ອັນນັ້ນ ແລະ ອັນນັ້ນເດ້ ອັນທາງບໍ່ດີມາເມື່ອວານນີ້ ມີຫຍັງເກາະທີ່ວ່າລາວບອກວ່າເຊີໄພເຈົ້າແບບງົງໆ? ເງິນ. ເທົ່າໃດ? 2 ລ້ານ 2 ລ້ານກັບ 100,000 ແຕ່ເພິ່ນໃຫ້ເຮົາໃຊ້ນະ 200,000 ເພິ່ນປັນ ເຮົາກະຊິໃຫ້ພໍ່ເດ້ ໄປຊື້ຢາແລ້ວກະ ມີແຕ່ວ່າທີ່ເຫຼືອລາວນະເກັບໄວ້ກ່ອນເນາະ. ໂດຍ. ແມ່ນແຫຼະ. ກະເຫຼືອຈາກຫ້ອງນ້ຳກະຄືບໍ່ຍາວເວົ້າຫັ້ນແຫຼະພີ່ນ້ອງ. ກະມີຄົນເວົ້າຢູ່ບໍ່? ມີຄົນເວົ້າຄືລາວເວົ້າຢູ່ບໍ່? ເຮັດຊື້ລົດນະ. ເວົ້າຄືລາວເວົ້າບໍ່? ແຕ່ບ່າວນິວເພິ່ນວ່າ ອັນເຮັດສວນເຮັດຫຍັງບໍ່ ເພິ່ນວ່າ ຫຍັງປະມານນີ້. ແຕ່ວ່າບ່າວພອນໄຊວ່າ ເພິ່ນວ່າ ຄຳວ່າມັນເຫຼືອກະເກັບໂຮມໄວ້ຊື້ລົດ ເພິ່ນວ່າຈັ່ງຊັ້ນ. ແມ່ນແຫຼະເນາະ ປະສົບການ ເພາະວ່າຈຳເປັນແຫຼະພີ່ນ້ອງເອີຍ ລົດລາງເນາະ ພີ່ນ້ອງເພິ່ນໄປແຕ່ລະມື້ ຍ່າງເມືອເຮືອນ ແລະກະຍ່າງມານາແຕ່ລະມື້ນີ້ຖືວ່າໄກພໍສົມຄວນເນາະ. ໂດຍ ແລ້ວກະມັນເປັນເຄື່ອງທີ່ຈຳເປັນທີ່ເປັນພາຫະນະຢ່າງໜຶ່ງນີ້ແຫຼະ ພີ່ນ້ອງເອີຍເນາະ ເລື່ອງລົດ. ໂດຍ ມໍເຕີໄຊ ລົດຖີບ ໂອ້ ຊິວ່າຈຳເປັນ ລົດລ້ວນໆແຫຼະພີ່ນ້ອງ ລົດລາງເນາະ. ໂດຍ ກິນເຂົ້າກັບຫຍັງຊັ້ນມື້ນີ້? ຍັງບໍ່ທັນໄດ້ກິນ ກິນຄືມີຕົ້ມໝີ່ນະ. ເບິດສີ່ຫໍ່. ເບິດສີ່ຫໍ່. ໂດຍ ໃຜຕົ້ມ? ເຮົາຕົ້ມເອງ. ຕົ້ມກິນກັບໃຜ? ຜູ້ດຽວ. ໂອ້ ແລ້ວວ່າບໍ່ໃຫ້ຕຸ້ຍ. ລົດຫຸ່ນເດ້ ກໍກິນໝີ່. ລົດຫຸ່ນ. ໂອ້ ວ່າເຈົ້າຮູ້ບໍ່ວ່າມາມ່າຫຼືໝີ່ແດ່ແຮງໂຕດີເລີຍພີ່ນ້ອງເອີຍ ເລື່ອງອັນນ່າອ້ວນນະ ແຮງໂຕດີເລີຍເນາະ. ເອົ້າ ມື້ນີ້ກະຫຼາຍຜູ້ຫຼາຍຄົນເນາະ ເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ. ໂດຍ ຄືເກົ່າ ດີມົກດີໃຈນຳຄືເກົ່າພີ່ນ້ອງເອີຍ ທີ່ ແລະ ອ້າຍເຈົ້ານະມາແລ້ວເນາະ. ໂດຍ ມາເລີຍບໍ່ບາດ? ມາເລີຍ. ຄືມາໄວແທ້? ບໍ່ຮູ້ແຫຼະ ໄວລຸ້ນໄປ ຈັກເຄີຍໄປແບບໃດ. ໄປທາງໃດລະບາດ? ເອົາ ໄປຫາຂີ້ຊີ້ວ່າຢ້ານອັນພວກອ້າຍມາບໍ່ຫັນເຂົ້າກ້ອງວ່າອາຍວ່າ. ຊິໜີໄປຮອດໃສ? ໄປຫາຂີ້ຊີ້. ບໍ່ແລ້ວ ຊິໜີໄປຮອດມື້ໃດຊັ້ນວະ ອາຍກ້ອງ? ຈັກນຳ. ມື້ໃດມື້ໜຶ່ງກໍຕ້ອງໄດ້ເຂົ້າຄືເກົ່າ. ໂດຍ ແມ່ນແຫຼະ. ເພາະວ່າລາວເວົ້າຢູ່ນີ້ຢູ່. ແມ່ນ ເພິ່ນວ່າເພິ່ນອາຍວ່າ. ຈັກປີ? ອ້າຍເຮົາ ຈັກ ໃຫຍ່ບໍ່ສ່ຳບ່າວເລີຍ? ບໍ່ສ່ຳ ລື່ນເຮົາໜ້ອຍໜຶ່ງ. ຄົນໃຫຍ່ ຄົນນ້ອຍເນາະ. ໂດຍ. ໃຄຢູ່ຊະໜ້ອຍ ຖາມເລື່ອງໃຫຍ່ກ່ອນເດີພີ່ນ້ອງ. ຖາມລາວຢາກໃຫ້ມາໃນໃຄນີ້ ພໍໄດ້ເອົາຢູ່ແດ່ພີ່ນ້ອງເອີຍ ເອົາເຮົາໃຫຍ່ກວ່າເດ້. ໂດຍ. ເຈົ້າຈະສ່ຳບ່າວປ້ອງນະເບິ່ງເນາະ. ແມ່ນແຫຼະ ແມ່ນແຫຼະ ສູງສ່ຳນັ້ນແຫຼະ. ໂຕລາວຍັງຮຶກກວ່ານັ້ນອີກວ່າ. ຮຶກກວ່າອີກ. ລາວບ່າວຍັງບໍ່ຮຶກຢູ່ບໍ່ນີ້? ກໍຮຶກຢູ່ ກໍໂຕໃຫຍ່ແບບໂຕໃຫຍ່. ເມື່ອວານນີ້ບໍ່ໄດ້ເອົາເງິນໃຫ້ 200,000 ຕິ ເອົາໄປຊື້ຫຍັງຫັ້ນນະ? ເກັບມ້ຽນຊື້ແບບຫຍັງມີຈຳເປັນອີ່ຫຍັງນະ ວຽກ ເກັບໄວ້ຊື້ໄວ້ຍາມຈຳເປັນ ໄດ້ ຫຼືໃຫ້ພໍ່ເດ້ 50 ພັນ. ເພິ່ນຂໍ ເພິ່ນບໍ່ມີເງິນວ່າ. ກໍໃຫ້ລາວໂລດແຫຼະ ລາວບໍ່ມີເງິນເນາະ. ໂດຍ ລາວກໍໄປຊື້ຢາໃຫ້ກິນແດ່ເນາະ ໂລກປະຈຳໂຕລາວຫັ້ນແຫຼະ ພີ່ນ້ອງເອີຍເນາະ. ໃຫ້ເພິ່ນໄປຊື້ນ້ຳຊື້ຫຍັງເລີຍບໍ່? ເພາະວ່ານຳລຸງໜວດນີ້ກໍບໍ່ແມ່ນ 3,500 ແລ້ວບໍ່ ພີ່ນ້ອງເອີຍເນາະ. 3,500. ແມ່ນ ນຳລຸງໜວດ 3,500 ເນາະ. ແລ້ວກໍນຳບໍ່ດີອີກ 2 ລ້ານເນາະ ນຳນ້ອງນິວ 10,000 ກໍ ຍັງອັນເງິນ ລາວວ່າເງິນເກົ່າລາວກໍຍັງ 400,000 ບໍ່ 400,000 ກວ່າ. ໃຜ ບໍ່ດີບໍ່? ບ່າວນິວ. ດີລະ ດີລະ ເພິ່ນເນາະ ເວົ້າໄດ໋. ເອົ້າ ກໍຖືວ່າດີລະ ດີມົກດີໃຈນຳຫຼາຍໆ ຈົນເຫັນກະໂດດໂລດເຕັ້ນໃສ່ກັນເນາະ ພີ່ນ້ອງເອີຍ. ດີໃຈເດ້. ດີໃຈແຮງ ພີ່ນ້ອງເອີຍ ກ້ອນໃຫຍ່ຊ້ຳ. ໄດ້ປະມານ 6 ລ້ານປາຍເນາະ ພີ່ນ້ອງເອີຍ. ເອົ້າ ມີແຕ່ວ່າທາງລາວບ່າວກໍດີມົກດີໃຈນຳຫຼາຍໆເນາະ. ລາວບ່າວມີກັນເດ້. ນີ້ ເບິ່ງເງິນກ່ອນ. ອັນນ່າ ພໍດີມີທັງພໍ່ຊາດ ພີ່ນ້ອງເອີຍເນາະ ທັງພໍ່ຊາດຈາກຝັ່ງໄທເດີ ນ້ອງນ້ອຍ. ແຕ່ຂອງລາວບ່າວບໍ່ຫຼາຍດອກ 1,000. ໂດຍ. ເອົາມາເມື່ອວານນີ້ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເດີ. ໂດຍ. ເພິ່ນຝາກມາສົມທົບຫ້ອງນ້ຳນ້ອງນ້ອຍ ພີ່ນ້ອງເອີຍເນາະ 1,000 ບາດ ຄ່າສ້າງວ່າຊັ້ນເນາະ. ມີແຕ່ວ່າທາງໝໍຍາວເອງເນາະ ພີ່ນ້ອງເອີຍ ສຳລັບເຂດນ້ອງນ້ອຍຕອນນີ້ ເລື່ອງຫ້ອງນ້ຳຫ້ອງໃນນີ້ ໝໍຍາວຄິດວ່າພໍລະ ພີ່ນ້ອງເອີຍເນາະ ຄິດວ່າພໍລະ. ຖ້າວ່າພໍ່ແມ່ພີ່ນ້ອງຢາກອັນນັ້ນ ກໍແມ່ນເລື່ອງລົດເລື່ອງລາງນ້ອງເພິ່ນແຫຼະຕອນນີ້ເດີ ພີ່ນ້ອງເອີຍ. ແຈ້ງກັນ ສາມາດສົມທົບມາຫ້ອງນ້ຳນີ້ ມີແຕ່ວ່າພໍກ່ອນ ພີ່ນ້ອງເອີຍເນາະ. ນອກຈາກວ່າລົດລາງນ້ອງເພິ່ນ ຄວາມຝັນຂອງນ້ອງເພິ່ນແຫຼະ ກໍມາຢາກຕໍ່ເຕີມຄວາມຝັນໃຫ້ນ້ອງເພິ່ນກະໄດ້ຄືກັນ ພີ່ນ້ອງເອີຍເນາະ. ເອົາ ບ່າວຍາວນີ້ບໍ່ໄດ້ມີຫຍັງກະເຊີໄພຣດອກ ຈຸກໆດອກ. ບໍ່ຄືທາງນ້ອງນິວຜູ້ວ່າພຸ້ນແຫຼະ ພີ່ນ້ອງເອີຍເນາະ. ຢ່າມັນ ເຮົາເງິນໜ້ອຍກໍຢ່າ ພີ່ນ້ອງເອີຍເນາະ. 700,000 ເດີນ້ອງນ້ອຍເດີ. ໂດຍ. ມີແຕ່ວ່າຝາກຂອບບຸນຂອບຄຸນ ເອົ້າ ຈັບກ່ອນ ຝາກຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ຊາດ ຜູ້ໃຫຍ່ໃຈດີເພິ່ນແດ່ ອວຍພອນໃຫ້ໄຊເພິ່ນຢູ່ດີມີແຮງແດ່ລູກຫຼ້າ. ຂອບບຸນຂອບຄຸນພໍ່ຊາດ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍໆ. ໂດຍ ສາທຸ ສາທຸເນາະ. ເອົາ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທາງພໍ່ຊາດຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈຝາກເງິນມາໃຫ້ທາງນ້ອງນ້ອຍ ສົມທົບຫ້ອງນ້ຳຫ້ອງໃນ 1,000 ບາດ ພີ່ນ້ອງເອີຍ. ແຕ່ວ່າຕອນນີ້ຖືວ່າພໍແລ້ວ ເລື່ອງຫ້ອງນ້ຳຫ້ອງໃນເນາະ ກໍມີແຕ່ຖ້າຢາກເຊັດຢາກຊ່ອຍນ້ອງເພິ່ນກໍຈົບຈາກຫ້ອງນ້ຳຫ້ອງໃນ ເຫຼືອຈາກຫ້ອງນ້ຳຫ້ອງໃນແລ້ວ ເຮົາມາໄລ່ເບິ່ງເງິນວ່າເຫຼືອເທົ່າໃດເນາະ ແລ້ວຊິຊື້ຫຍັງໃຫ້ນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນທາງພໍ່ຊາດເດີ ຂໍໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງເນາະ ລ່ຳໆລວຍໆ ເບິດຄູ່ສູ່ສູ່ຄົນ ທັງພໍ່ຊາດ ແລະ ຄອບຄົວຂອງພໍ່ຊາດເດີເນາະ. ຂອບມຸກຂອບໃຈ FC ເບິດຄູ່ສູ່ສູ່ຄົນນັ້ນແຫຼະ ທີ່ເຂົ້າມາຕິດຕາມຮັບຊົມ ທີ່ເປັນກຳລັງໃຈໃຫ້ທາງຄອບຄົວນ້ອງນ້ອຍ. ຂອບຄຸນຂອບຄຸນທີ່ເຂົ້າມາຕິດຕາມຮັບຊົມທາງຊ່ອງຢູທູບນ້ອຍໆຂອງບ່າວຍາວເດີເນາະ. ຜິດພາດປະການໃດ ບ່າວຍາວຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຝາກຊ່ອຍກົດໄລກົດແຊຄືເກົ່າເດີພີ່ນ້ອງເດີເນາະ. ຈັ່ງວ່າກັນພີ່ນ້ອງເອີຍ ດີມົກດີໃຈນຳນາງນ້ອຍຫຼາຍໆ ນ້ອຍເດີເນາະ. ໂດຍ ທີ່ມີຜູ້ເພິ່ນຮັກເພິ່ນແພງ ຜູ້ທີ່ເພິ່ນມີແຕ່ເຈົ້າກະ ບ່າວຍາວສັ່ງສອນນ້ອງເພິ່ນ ທັງຫຼັງກ້ອງທັງໜ້າກ້ອງເລີຍພີ່ນ້ອງເອີຍ. ໂດຍ ມີແຕ່ວ່າໃຫ້ມາຄືນບັດນີ້ ບ່າວຍາວ ເອົ້າ ບໍ່ ໂຕມີເງິນໃຊ້ຢູ່ບໍ່ ເຂົາເຈົ້າເນາະ. ໂດຍ ຖ້າບໍ່ມີເງິນໃຊ້ນະ ບອກລະບ່າວເດີ. ໂດຍ 40-50 ກໍໄດ້ ແຕ່ວ່ານັ້ນກໍຈັ່ງໄດ້ ຖ້າວ່າບໍ່ມີ ຈຳຢາກໄປຊື້ພວກບັດເຕີມເງິນບໍ່ ໄດ້ກໍໄດ້ເນາະ. ໂດຍ ກໍຄືບ່າວຍາວສອນນ້ອງເພິ່ນຕໍ່ໜ້າກ້ອງເລີຍ ບໍ່ໄດ້ວ່າພີ່ນ້ອງເອີຍ ຄືພະຍາຍາມໃຫ້ເປັນຄົນຮູ້ຜູ້ດີຂອງ FC ຜູ້ໃຫຍ່ໃຈດີຫຼາຍໆທ່ານ ບໍ່ໃຫ້ດື້ ເວົ້າງ່າຍ ສອນງ່າຍ ພີ່ນ້ອງເອີຍເນາະ. ແລ້ວກໍບໍ່ຢາກໃຫ້ເຈົ້າຂອງແບບວ່າ ຍິ່ງແບບໜຶ່ງຫັ້ນນະພີ່ນ້ອງ ຍິ່ງໃຜມາກະເວົ້ານຳໄດ້ເບິດທຸກຄົນຫັ້ນນະເນາະ. ແລ້ວກະບໍ່ຢາກໃຫ້ແບບຄຶກຄະນອງ ແບບຄິດວ່າເຈົ້າຂອງດັງແລ້ວ ຄິດວ່າມີຜູ້ໃຫຍ່ເພິ່ນຮັກເພິ່ນແພງແລ້ວ ກໍບໍ່ແມ່ນຈັ່ງຊັ້ນເດ້ເນາະ. ໂດຍ ເພິ່ນຮັກໄດ້ ແຕ່ເພິ່ນກໍຊັງເຮົາໄດ້ຄືກັນເນາະ. ໂດຍ ຂຶ້ນຢູ່ກັບເຈົ້າປະພຶດໂຕເນາະ. ໂດຍ ນ້ອງນ້ອຍ ເຈົ້າປະພຶດໂຕໃຫ້ເພິ່ນຊັງ ເພິ່ນກໍຊັງໄດ້ຄືກັນເນາະ. ໂດຍ ໄປ ສາມີແຕ່ນັ້ນແຫຼະພີ່ນ້ອງເອີຍ. ອັນນີ້ບ່າວຍາວຕັກເຕືອນສະຕິນ້ອງເພິ່ນຊື່ໆເດີ. ໂດຍ ພີ່ນ້ອງເອີຍ ກໍຄືໃຫ້ຮັບຮູ້ຕໍ່ໜ້າກ້ອງ ຫຼັງກ້ອງໄປນຳກັນເລີຍ ສອນໄປນຳກັນເລີຍພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງຊັ້ນພີ່ນ້ອງເອີຍ ຂອບຄຸນຫຼາຍ ສະບາຍດີ ບາຍບາຍເດີເນາະ.